ໂອເຄ ສະບາຍດີເນາະ ມື້ນີ້ມາພົບກັບອາຈານໃໝ່. ໂຕນີ້ເຮົາຈະໄປເບິ່ງກ່ຽວກັບບົດເລື່ອງ ຫຼືວ່າ ບົດຄວາມໂຕນີ້ໃໝ່ ເຊັ່ນວ່າຢູ່ໃນນີ້ 이 사람이 전날에 하는 일이 아닌 것은 무엇입니까? ກໍຄືຫົວຂໍ້ນີ້ເວົ້າວ່າ ເອົາວຽກທີ່ຈະເຮັດໃນປີໃໝ່ຂອງຄົນນີ້ຫັ້ນນະ ວ່າວຽກຫຍັງທີ່ວ່າລາວບໍ່ໄດ້ເຮັດເນາະ. ສະນັ້ນ ຖ້າວ່າເຫັນ 아닌 ກ່ອນແລ້ວ ກໍຄືເລືອກເອົາສິ່ງທີ່ບໍ່ຖືກແມ່ນບໍ່? ສະນັ້ນ ການເລືອກສິ່ງທີ່ບໍ່ຖືກ ວິທີເດົາກໍຄືທີ່ອາຈານເຄີຍເຮັດຄລິບກ່ອນໜ້ານີ້ເນາະ ແຕ່ວ່າອາຈານຈະບໍ່ບອກວິທີເດົາແລ້ວເນາະ ກໍຄືຖ້າພວກນ້ອງຈະໃຊ້ແລ້ວກໍໃຊ້ຄືເກົ່າເນາະ ເດົາໄດ້. ແຕ່ວ່າອາຈານຈະບໍ່ໄດ້ໃຊ້ວິທີເດົາ ອາຈານຈະມາສອນລະອຽດໃຫ້ເນາະ ວ່າມັນເປັນແນວໃດ. ສະນັ້ນ ເຮົາຈະໄປເບິ່ງນຳກັນເນາະ ເບິ່ງນຳກັນຂອງບົດເລື່ອງນີ້ ວ່າແມ່ນວຽກໃດທີ່ວ່າລາວບໍ່ໄດ້ເຮັດ. ສະນັ້ນ ໄປເບິ່ງນຳກັນເລີຍ. ລາວເວົ້າວ່າ 전날은 우리 중국 사람들에게 가장 큰 명절입니다. ແປວ່າແນວໃດ? ຢູ່ໃນນີ້ລາວເວົ້າວ່າໃນປີໃໝ່ຂອງ ຄົນຈີນຂອງພວກເຮົາຫັ້ນນະ ຫຼືວ່າຂອງປະເທດຈີນເຮົາຫັ້ນ ແມ່ນເທດສະການທີ່ວ່າມັນໃຫຍ່ທີ່ສຸດໃຫ້ແກ່ກັບປະຊາຊົນເນາະ ຂອງຄົນຈີນ. 보통 ປົກກະຕິ ຫຼືວ່າພິເສດເນາະ 보통 ແມ່ນປົກກະຕິ 7일 동안 쉽니다. ແປວ່າປົກກະຕິແລ້ວແມ່ນຈະພັກເທົ່າໃດ? ເປັນໄລຍະເວລາ 7 ມື້ເນາະ. 저도 이 연휴 동안 가족들과 함께 전통 요리를 먹거나 친척 집을 방문합니다. ຂ້ອຍກໍຄືກັນເນາະ ກໍຄືໃນວັນພັກ ໃນຊ່ວງໄລຍະເວລາວັນພັກນີ້ ແມ່ນຂ້ອຍຈະເຮັດຫຍັງ? ໄປຢ້ຽມຢາມພີ່ນ້ອງແມ່ນບໍ່? ຫຼືວ່າໄປເຮັດຫຍັງ? ໄປກິນອາຫານພື້ນເມືອງເນາະ 전통 ກໍຄືພື້ນເມືອງເນາະ ນຳກັນກັບຄອບຄົວ. 그런데 ແຕ່ວ່າ 요즘에는 긴 연휴 동안 친구들이나 가족들하고 같이 운동을 하는 사람들이 점점 많아지고 있습니다. ແຕ່ວ່າຢູ່ໃນຊ່ວງນີ້ ກໍຄືໃນຊ່ວງຫຍັງ? ຊ່ວງໄລຍະເວລາພັກນີ້ມັນຫຍັງ? ມັນຍາວແມ່ນບໍ່? ສະນັ້ນກໍເລີຍມີແມ່ນຫຍັງ? ມີຄົນສ່ວນຫຼາຍທີ່ວ່າຈະໄປອອກກຳລັງກາຍນຳກັນກັບຄອບຄົວ ຫຼືວ່າເພື່ອນແມ່ນບໍ່? ແມ່ນເຮັດຫຍັງ? 점점 ແປວ່າຄ່ອຍໆເນາະ. ສະນັ້ນ 많아지고 있습니다. ຄ່ອຍໆເພີ່ມຂຶ້ນແບບນີ້. 저도 등산을 하거나 수영을 하기도 하고 친구와 배드민턴을 치기도 합니다. ຂ້ອຍກໍເຮັດຫຍັງ? ຂ້ອຍກໍໄປຂຶ້ນພູ ຫຼືວ່າຂ້ອຍກໍຈະໄປອາບນ້ຳ ຕັດສິນໃຈທີ່ຈະໄປອາບນ້ຳ ຫຼືວ່າລອຍນ້ຳແມ່ນບໍ່? ແລ້ວກໍໄປເຮັດຫຍັງ? ໄປຕີແບດມິນຕັນກັບເພື່ອນເນາະ. ສະນັ້ນເຮົາຈະໄປເບິ່ງນຳກັນຢູ່ລຸ່ມນີ້. ຂໍ້ທີໜຶ່ງນີ້ ເຂົາເຈົ້າວ່າ 수영을 합니다. ບາດນີ້ 수영을 합니다 ແປວ່າລອຍນ້ຳແມ່ນບໍ່? ສະນັ້ນຢູ່ຫົວຂໍ້ເຂົາເຈົ້າເວົ້າວ່າແນວໃດ? 아닌 것 ແມ່ນບໍ່? ກໍຄືເອົາຕົວທີ່ບໍ່ຖືກ. ສະນັ້ນເຮົາຈະໄປເບິ່ງຢູ່ໃນນີ້ມີບໍ່? 수영 ມີແມ່ນບໍ່? ຢູ່ບ່ອນນີ້ແມ່ນບໍ່? ສະນັ້ນເວົ້າວ່າ 저도 등산하거나 수영을 하기도 하고 ກໍຄືຕັດສິນໃຈທີ່ຈະໄປອາບນ້ຳ ຫຼືວ່າລອຍນ້ຳ ຫຼືວ່າຈະໄປຂຶ້ນພູແມ່ນບໍ່? ສະນັ້ນຢູ່ນີ້ລາວວ່າລາວລອຍນ້ຳ ກໍຄືຖືກກັບເນື້ອໃນແລ້ວແມ່ນບໍ່? ແຕ່ວ່າຫົວຂໍ້ແມ່ນເອົາຂໍ້ທີ່ບໍ່ຖືກ ສະແດງວ່າຜິດແລ້ວ. ບາດນີ້ເຮົາຈະໄປເບິ່ງຂໍ້ທີສອງ. ຂໍ້ທີສອງເວົ້າວ່າ 친척 집에 갑니다. ແປວ່າໄປ ໄປ ໄປເຮັດຫຍັງ? 친척 ແປວ່າພີ່ນ້ອງແມ່ນບໍ່? ສະນັ້ນ ໄປເຮືອນພີ່ນ້ອງ. ສະນັ້ນໄປເຮືອນພີ່ນ້ອງ ເມື່ອກີ້ມີຢູ່ນີ້ແມ່ນບໍ່? ຢູ່ນີ້ແມ່ນບໍ່? ແຕ່ວ່າເຂົາເຈົ້າປ່ຽນຄຳໃດ? ເຂົາເຈົ້າປ່ຽນແຕ່ວ່າຄຳເປັນ ປ່ຽນສີກ່ອນເນາະ. ເຂົາເຈົ້າປ່ຽນເປັນຄຳຫຍັງ? 방문하다 ແມ່ນບໍ່? 방문하다 ແປວ່າຫຍັງ? 방문하다 ແປວ່າຢ້ຽມຢາມແມ່ນບໍ່? ສະນັ້ນ ຢູ່ລຸ່ມນີ້ເຂົາເຈົ້າປ່ຽນໂຕນີ້ເປັນຫຍັງ? 갑니다 ແມ່ນບໍ່? ສະນັ້ນ 집에 갑니다 ກໍຄືໄປເຮືອນຂອງເພື່ອນ ເປັນພີ່ນ້ອງແມ່ນບໍ່? ສະນັ້ນຢູ່ເທິງນີ້ກໍຄືໄປເຮັດຫຍັງ? ຢ້ຽມຢາມເຮືອນຂອງພີ່ນ້ອງຄືກັນແມ່ນບໍ່? ແຕ່ວ່າຄວາມໝາຍຄືກັນ ພຽງແຕ່ຕ່າງຄຳສັບຊື່ໆເນາະ. ສະນັ້ນຂໍ້ທີສອງນີ້ກໍມີຄືກັນ ສະແດງວ່າຂໍ້ທີສອງກໍຜິດຄືກັນແມ່ນບໍ່? ຂໍ້ໜຶ່ງກໍຜິດເນາະ ເພາະວ່າມີກັບເນື້ອໃນແລ້ວແມ່ນບໍ່? ຂໍ້ໜຶ່ງຖືກເນາະ. ດຽວ ຂໍ້ໜຶ່ງກັບຂໍ້ສອງແມ່ນຖືກ. ຖືກແນວໃດ? ຖືກກັບເນື້ອໃນເນາະ. ບາດນີ້ໄປເບິ່ງຂໍ້ທີສາມ ລາວເວົ້າວ່າ 전통요리를 먹습니다 ແປວ່າ ຈະໄປເຮັດຫຍັງ? ຈະໄປກິນອາຫານ 전통 ແມ່ນພື້ນເມືອງເນາະ. ສະນັ້ນຈະໄປກິນອາຫານພື້ນເມືອງ. ສະນັ້ນກິນອາຫານພື້ນເມືອງຢູ່ເທິງນີ້ແມ່ນບໍ່? ຢູ່ບ່ອນນີ້ແມ່ນບໍ່? ເວົ້າວ່າ 전통요리를 먹거나 ແມ່ນບໍ່? ກິນອາຫານພື້ນເມືອງ ຫຼືວ່າຈະໄປຢ້ຽມຢາມພີ່ນ້ອງແມ່ນບໍ່? ສະນັ້ນ ອັນນີ້ລາວເວົ້າວ່າຈະໄປກິນເຮັດຫຍັງ? ກິນອາຫານພື້ນເມືອງ ສະແດງວ່າຂໍ້ທີສາມກໍຖືກຄືກັນແມ່ນບໍ່? ເຫຼືອແຕ່ຂໍ້ທີສີ່ ຂໍ້ທີສີ່ເວົ້າວ່າ 외국으로 여행을 갑니다 ຈະໄປທ່ອງທ່ຽວຢູ່ຕ່າງປະເທດ ແຕ່ວ່າບົດເລື່ອງທີ່ເຮົາອ່ານມາເມື່ອກີ້ບໍ່ມີແມ່ນບໍ່? ສະແດງວ່າຂໍ້ທີສີ່ຜິດຂໍ້ດຽວແມ່ນບໍ່? ແຕ່ຫົວຂໍ້ເຂົາເຈົ້າເວົ້າວ່າ ເອົາຂໍ້ທີ່ບໍ່ຖືກແມ່ນບໍ່? ສະນັ້ນ ເອົາຂໍ້ທີ່ບໍ່ຖືກແບບນີ້ຫັ້ນນະ ກໍຄືມັນຈະຖືກກັບຂໍ້ທີສີ່ແລ້ວແມ່ນບໍ່? ຂໍ້ທີສີ່ຜິດກັບເນື້ອໃນ ສະນັ້ນຂໍ້ທີສີ່ຖືກກັບຫົວຂໍ້ ຂໍ້ທີ່ຖືກຕ້ອງຄືຂໍ້ສີ່. ໂອເຄ ເປັນແນວໃດ? ເຂົ້າໃຈຢູ່ບໍ່? ຍາກຢູ່ ຫຼືງ່າຍແລ້ວ? ຊ່ວງນີ້ຮຽນຫຼາຍແລ້ວແມ່ນບໍ່? ຈະເສັງແລ້ວ ສະນັ້ນຕັ້ງໃຈເນາະ ນ້ອງໆນັກຮຽນໝົດທຸກຄົນ. ພົບກັນໃໝ່ໃນຄລິບໜ້າເນາະ.